ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນວິທີໂອນເງິນຈາກແອັບບີຊີວັນ ໄປໂບຣກເກີ ໄອບີເຄອາ ເນາະ. ອັນດັບແລກໃຫ້ເຮົາເຂົ້າບັນຊີ ໄອບີເຄອາ ເຮົາຜ່ານຄອມພິວເຕີກ່ອນເນາະ. ຫຼັງຈາກນັ້ນໃຫ້ເຮົາຄົ້ນຫາຄຳວ່າ ດີໂພຊິດ ຕົວນີ້ເນາະ, ເຮົາກົດເຂົ້າໄປ. ເມື່ອກົດເຂົ້າມາແລ້ວເນາະ, ມັນຈະຂຶ້ນໜ້ານີ້ໃຫ້ເຮົາກົດຄຳວ່າ Get Instruction ຕົວນີ້ເນາະ. ຫຼັງຈາກນັ້ນມັນກະຊິໝາຍຕິກຄຳວ່າ Yes ໃຫ້ເຮົາຢູ່ແລ້ວບ່ອນນີ້ເນາະ. ເພາະສະນັ້ນຢູ່ບ່ອນນີ້ເຮົາກະບໍ່ຕ້ອງປ່ຽນແປງມັນຫຍັງເນາະ. ສ່ວນທາງດ້ານລຸ່ມເນາະ ໃຫ້ເຮົາໃສ່ຊື່ທະນາຄານການຄ້າເປັນພາສາອັງກິດຫັ້ນທຸກຄົນ. ຖ້າຜູ້ໃດບໍ່ມີຊື່ເນາະ ໃຫ້ໄປເບິ່ງຢູ່ສະເຕດເມັນຂອງເຮົາ, ມັນຈະຢູ່ທາງດ້ານຊ້າຍຢູ່ເທິງສຸດເນາະ, ຄຳຍາວໆ ຫຼືວ່າຖ້າໃຜຢາກໄປຄົ້ນຫາເອງ ກໍສາມາດເຂົ້າກູເກີໄດ້ເນາະ, ພິມຄຳວ່າຊື່ທະນາຄານການຄ້າ ມັນກໍຄືຊິຂຶ້ນໃຫ້ເນາະ. ແຕ່ວ່າຄັນຢາກງ່າຍ ໃຫ້ເບິ່ງຕາມສະເຕດເມັນຂອງເຮົາກໍໄດ້ເນາະ ຫຼືຈະພິມຕາມຂ້າພະເຈົ້າເລີຍກໍໄດ້ເນາະ, ຂ້າພະເຈົ້າຈະຂຶ້ນຢູ່ໜ້າຈໍໃຫ້ເດີ. ຖ້າຫາກວ່າເຮົາພິມສຳເລັດແລ້ວເນາະ, ຖ້າຫາກວ່າເຮົາພິມຖືກທາງດ້ານຊ່ອງຢູ່ລຸ່ມນີ້ທຸກຄົນ, ມັນຈະຂຶ້ນໃຫ້ເຮົາອັດຕະໂນມັດເລີຍເນາະ. ເຫັນບໍ່ທຸກຄົນ? ມັນຈະຂຶ້ນໃຫ້ເຮົາຢູ່ແລ້ວ ຢູ່ຊ່ອງຢູ່ລຸ່ມສຸດ. ສ່ວນຄຳວ່າ Account Number ຕົວນີ້ເນາະທຸກຄົນ, ໃຫ້ທຸກຄົນໃສ່ເລກບັນຊີໂດລາຂອງທຸກຄົນຫັ້ນແຫຼະທຸກຄົນ, ຕ້ອງໃສ່ໃຫ້ຖືກຕາມເລກບັນຊີຂອງທຸກຄົນ ຂອງໃຜຂອງລາວເດີ ບ່ອນນີ້ເດີທຸກຄົນ, ເລກບັນຊີໂດລາເນາະ. ເມື່ອເຮົາສັງເກດວ່າເຮົາໃສ່ຖືກເບິດແລ້ວເນາະທຸກຄົນ, ເຮົາຈະເລື່ອນມາທາງດ້ານລຸ່ມສຸດ, ມັນຈະບອກໃຫ້ເຮົາໃສ່ຈຳນວນວ່າເຮົາຈະໂອນໄປຈັກຫຼຽນ ແລະ ໃນທີ່ນີ້ທຸກຄົນພະຍາຍາມຫັກອອກ 30 ຫຼຽນເນາະທຸກຄົນ. ເຊັ່ນວ່າ ຖ້າເຮົາມີ 1000 ຫຼຽນ ເຮົາກໍຈະໂອນແຕ່ 970 ຫຼຽນ. ເປັນຫຍັງຈຶ່ງວ່າແນວນັ້ນ? ກໍຍ້ອນວ່າອີກ 10 ຫຼຽນຫັ້ນທຸກຄົນ, 10 ຫຼຽນຫັ້ນມັນຈະເປັນເງິນພື້ນຖານຂອງບັນຊີເຮົາຢູ່ແລ້ວເນາະ, ສ່ວນອີກ 20 ຫຼຽນ ທະນາຄານການຄ້າຈະຫັກຄ່າທຳນຽມໂອນນະທຸກຄົນ 20 ຫຼຽນ. ເພາະສະນັ້ນໃຫ້ເຮົາຄົງເງິນໂດລາເຮົາໄວ້ຢູ່ໃນບັນຊີທະນາຄານນະທຸກຄົນ 30 ຫຼຽນ. ເຂົ້າໃຈບໍ່ທຸກຄົນ? ເຊັ່ນໃນທີ່ນີ້ເນາະທຸກຄົນ, ເງິນໃນບັນຊີຂອງຂ້າພະເຈົ້ານີ້ຈະມີຢູ່ 1236 ຫຼຽນ. ເພາະສະນັ້ນຂ້າພະເຈົ້າຈະໂອນໄປແຕ່ 1206 ຫຼຽນ, ອີກ 30 ຫຼຽນກໍຖືວ່າໃຫ້ມັນຄົງຢູ່ໃນບັນຊີໂດລາເຮົາ. 10 ຫຼຽນກະເປັນເງິນພື້ນຖານຂອງບັນຊີ, ອີກ 20 ຫຼຽນທະນາຄານເຂົາຈະຫັກເນາະ. ເພາະສະນັ້ນເຮົາກະຊິໂອນແຕ່ສ່ຳນີ້ ຫຼືຖ້າຜູ້ໃດມີເສດເນາະທຸກຄົນ, ຂ້າພະເຈົ້າກະໃສ່ເສດເຂົ້ານຳກະໄດ້ຄືກັນ, ພຽງແຕ່ວ່າໃຫ້ຄົງຢູ່ 30 ຫຼຽນຢູ່ໃນນັ້ນເດີທຸກຄົນເດີ. ສ່ວນທາງດ້ານລຸ່ມມັນຈະໃຫ້ໝາຍຕິກຢູ່ບ່ອນນີ້ເນາະທຸກຄົນ, ເຮົາກະບໍ່ຈຳເປັນຕ້ອງຕິກມັນກະໄດ້ເນາະ, ເຮົາກະກົດຄຳວ່າ Next ເລີຍ. ຈາກນັ້ນມັນຈະເຂົ້າມາໜ້າຂໍ້ມູນທີ່ເຮົາຈະຕ້ອງກອກຂໍ້ມູນພວກນີ້ໄປໃສ່ໃນແອັບທະນາຄານເນາະທຸກຄົນ. ເພາະສະນັ້ນຖ້າທຸກຄົນຢາກໃຫ້ງ່າຍເດີທຸກຄົນເດີ, ໃຫ້ທຸກຄົນເຂົ້າວັອດແອັບທາງຄອມພິວເຕີເຮົາທຸກຄົນ, ເພື່ອເຮົາຈະຄັດລອກຂໍ້ມູນພວກນີ້ແລ້ວສົ່ງຫາເຈົ້າຂອງຢູ່ໃນວັອດແອັບຫັ້ນນະທຸກຄົນ. ເຂົ້າໃຈຢູ່ບໍ່? ຈາກນັ້ນເຮົາກະເຂົ້າທາງໂທລະສັບເນາະ, ແລ້ວກະຄັດລອກທາງໂທລະສັບນະທຸກຄົນ, ໄປວາງຂໍ້ມູນທີ່ເຮົາຈະໂອນໄປ ມັນຈຶ່ງຈະງ່າຍເນາະ. ຖ້າຫາກວ່າເຮົາພິມເທື່ອລະໂຕ ໂດຍເອົາຂໍ້ມູນພວກນີ້ ມັນກະຊ້າເນາະທຸກຄົນ. ເພາະສະນັ້ນຄັນເຮົາຢາກງ່າຍ ເຮົາກະຕ້ອງລັອກອິນວັອດແອັບ ຫຼືວ່າເຟສບຸກກ່ອນກະໄດ້ ເມສເຊັນເຈີກະໄດ້ເດີທຸກຄົນ. ຈາກນັ້ນເຮົາກະຄັດລອກໃນໂທລະສັບ ແລ້ວໄປວາງໃນຂໍ້ມູນຢູ່ໃນບີຊີວັນທີ່ເຮົາຈະໂອນໄປເນາະທຸກຄົນ. ເມື່ອເຂົ້າມາໜ້ານີ້ແລ້ວເນາະທຸກຄົນເນາະ, ໃຫ້ທຸກຄົນເຂົ້າແອັບບີຊີວັນທາງໂທລະສັບເລີຍທຸກຄົນ, ແລ້ວໃຫ້ທຸກຄົນເລື່ອນຫາເມນູຄຳວ່າໂອນເງິນຕ່າງປະເທດເນາະ. ຫຼັງຈາກນັ້ນໃຫ້ກົດຄຳວ່າໂອນເງິນເດີທຸກຄົນ, ແລ້ວມັນຈະຂຶ້ນມາໃຫ້ເຮົາຍອມຮັບເງື່ອນໄຂ ຫຼືໃຜທີ່ມີເວລາກໍສາມາດອ່ານເງື່ອນໄຂກໍໄດ້ເດີທຸກຄົນ. ຖ້າໃຜບໍ່ຢາກອ່ານກໍເລື່ອນລົງມາ ແລ້ວກໍຍອມຮັບເຫັນດີຂໍ້ເງື່ອນໄຂຂອງທະນາຄານເນາະທຸກຄົນ. ຈາກນັ້ນມັນກໍໃຫ້ເຮົາເລືອກບັນຊີເນາະ, ເຮົາກໍເລືອກບັນຊີໂດລາຂອງເຮົາເລີຍເດີທຸກຄົນເດີ. ເມື່ອເລືອກບັນຊີແລ້ວ ມັນຈະໃຫ້ເຮົາກອກຈຳນວນເງິນທີ່ເຮົາຕ້ອງການໂອນໄປເນາະທຸກຄົນ. ພະຍາຍາມໃສ່ໃຫ້ກົງກັບໂຕເຮົາກອກຢູ່ໃນຄອມແຫຼະທຸກຄົນ, ຢູ່ໃນພອດເຮົາເນາະທຸກຄົນເນາະ. ເຊັ່ນຂອງຂ້າພະເຈົ້າ 1206 ຫຼຽນເນາະ, ຂ້າພະເຈົ້າຈະກອກ 1206 ຫຼຽນກັບອີກເສດອີກ 55 ເນາະທຸກຄົນ. ໃນທີ່ນີ້ຂ້າພະເຈົ້າຈະບໍ່ໄດ້ໂຊວິທີການໂອນເງິນທາງແອັບບີຊີວັນເດີທຸກຄົນ, ເນື່ອງຈາກວ່າທາງແອັບຈະບໍ່ໃຫ້ແຄປໜ້າຈໍ, ຈະບໍ່ໃຫ້ອັດວິດີໂອໜ້າຈໍ. ເພາະສະນັ້ນຂ້າພະເຈົ້າຈະພະຍາຍາມເວົ້າໃຫ້ທຸກຄົນເຂົ້າໃຈ ແລະ ຈະບອກຂໍ້ມູນໃຫ້ລະອຽດຜ່ານສຽງເອົາເດີທຸກຄົນເດີ. ເຊື່ອວ່າຖ້າທຸກຄົນຟັງສຽງກໍສາມາດໂອນເງິນໄດ້ຄືກັນເນາະທຸກຄົນ, ເພາະວ່າຂ້າພະເຈົ້າຈະບອກເປັນຂັ້ນເປັນຕອນເລີຍເດີທຸກຄົນ. ເມື່ອເຮົາປ້ອນຈຳນວນເງິນທີ່ເຮົາຕ້ອງການໂອນໄປເນາະທຸກຄົນ, ໃຫ້ເຮົາກົດຄຳວ່າຕໍ່ໄປເລີຍເດີທຸກຄົນເດີ. ຈາກນັ້ນມັນຈະຂຶ້ນໃຫ້ເຮົາໃສ່ SWIFT code ເນາະທຸກຄົນ. ສັງເກດຢູ່ໜ້າຈໍເຮົາຕອນນີ້ເດີທຸກຄົນ, ພະຍາຍາມເບິ່ງໜ້າຈໍເດີທຸກຄົນ, ເພາະວ່າຕໍ່ໄປນີ້ເຮົາຈະເອົາຂໍ້ມູນຢູ່ໜ້າຈໍເຮົາຕອນນີ້ໄປໃສ່ໃນ BC1 ທີ່ເຮົາຈະໂອນໄປເນາະທຸກຄົນເນາະ. ເພາະສະນັ້ນໃຫ້ທຸກຄົນຕັ້ງໃຈເບິ່ງຢູ່ບ່ອນນີ້ກ່ອນ. ມັນຈະໃຫ້ເຮົາໃສ່ໜ້ານີ້ ໜ້າ SWIFT code ນີ້ທຸກຄົນ, ກໍຖືວ່າຂ້າພະເຈົ້າຈະເຮັດໜ້ານີ້ເປັນໜ້າທີໜຶ່ງເນາະທຸກຄົນ. ດຽວຈະຂຶ້ນໃຫ້ເປັນໜ້າທີໜຶ່ງ. ໜ້າທີໜຶ່ງນີ້ໃຫ້ເຮົາໃສ່ SWIFT code ນີ້ ຕົວນີ້ທຸກຄົນ, CITIU ຕົວນີ້ນະທຸກຄົນ, CITIU ຕົວນີ້ນີ້ນະທຸກຄົນ, XXX ສາມໂຕທາງທ້າຍນີ້ທຸກຄົນ. ຖ້າໃຜສະດວກກໍສາມາດຄັດລອກຢູ່ທາງຂວາມືເລີຍເດີທຸກຄົນເດີ ແລະໄປສົ່ງໃຫ້ເຈົ້າຂອງທາງ WhatsApp ຫຼືວ່າ Messenger ກໍໄດ້ ຫຼືວ່າຈະພິມເອົາກໍໄດ້ ຖ້າຜູ້ໃດມີເວລາເນາະທຸກຄົນເນາະ. ກໍສາມາດເອົາຕົວນີ້ໄປວາງໃສ່ທີ່ມັນຂຽນວ່າເລກ SWIFT code ຂອງທະນາຄານຜູ້ຮັບເງິນເດີທຸກຄົນ. ກໍເອົາຕົວນີ້ໄປໃສ່ເນາະ. ເມື່ອເຮົາໃສ່ SWIFT code ແລ້ວທຸກຄົນ ໃຫ້ເຮົາກົດຕໍ່ໄປເລີຍເດີທຸກຄົນ. ຈາກນັ້ນມັນຈະຂຶ້ນທະນາຄານຂອງຜູ້ຮັບເງິນອັດຕະໂນມັດເນາະທຸກຄົນ. ມັນຈະຂຶ້ນຄຳວ່າ Citibank NA ເນາະທຸກຄົນ. ເຮົາຈະເຫັນຢູ່ໜ້າຈໍເຮົາຕອນນີ້ກໍມີຄືກັນເນາະ Citibank NA ຕົວນີ້ເດ້ທຸກຄົນ ເຫັນບໍ່? ສ່ວນທາງດ້ານລຸ່ມມັນຈະຂຽນຄຳວ່າຂໍ້ມູນອື່ນໆຂອງທະນາຄານຜູ້ຮັບເງິນ ຖ້າຫາກວ່າມັນມີນະທຸກຄົນ. ແລ້ວກໍມັນຈະຂຶ້ນໃຫ້ເຮົາຄຳວ່າ Please choose code type. ຕົວນີ້ໃຫ້ເຮົາໃສ່ທາງດ້ານລຸ່ມສຸດນີ້ທຸກຄົນ. ມັນຈະມີວາງໃຫ້ເຮົາໃສ່ຢູ່ລຸ່ມສຸດເນາະທຸກຄົນເນາະ. ໃຫ້ເຮົາໃສ່ຕົວນີ້ເດີ 388 Greenwich ນີ້ທຸກຄົນ ຈົນຮອດສຸດທ້າຍເດີ ຢູ່ໃນ United States ນີ້ທຸກຄົນ. ຫຼັງຈາກນັ້ນເມື່ອໃສ່ຄົບຖ້ວນແລ້ວ ເຮົາກໍເລື່ອນຄຳວ່າຕໍ່ໄປເລີຍເດີ. ສ່ວນມາໜ້ານີ້ກໍຖືວ່າເປັນໜ້າທີສາມແລ້ວທຸກຄົນ. ໜ້າທີສາມນີ້ມັນຈະໃຫ້ໃສ່ຊື່ບັນຊີຜູ້ຮັບເງິນ. ພະຍາຍາມຟັງສຽງ ແລະກໍເບິ່ງຢູ່ໃນ BC1 ເດີທຸກຄົນ. ມັນຈະຂຽນບອກວ່າຊື່ບັນຊີຜູ້ຮັບເງິນ ໃຫ້ເຮົາໃສ່ Interactive Broker LLC ຕົວນີ້ທຸກຄົນ. ພິມກໍໄດ້ ຄັດລອກເອົາກໍໄດ້ເດີທຸກຄົນເດີ. ຫຼັງຈາກນັ້ນທາງດ້ານລຸ່ມມັນຈະໃຫ້ເຮົາໃສ່ເລກບັນຊີຜູ້ຮັບເງິນ. ຕົວນີ້ໃຫ້ເຮົາໃສ່ເລກບັນຊີຂອງເຮົາເອງເດີທຸກຄົນເດີ. ເລກບັນຊີຕົວນີ້ບໍ່ແມ່ນເລກບັນຊີໂດລາເດ້ທຸກຄົນ, ແຕ່ເປັນເລກບັນຊີຂອງໂບຣກເກີທີ່ເຂົາໃຫ້ເຮົາເນາະທຸກຄົນ. ນີ້ຢູ່ໜ້າຈໍເຮົານີ້ກໍມີເດີທຸກຄົນ 4080 ຕົວນີ້ນະທຸກຄົນ. ຕົວນີ້ມັນຈະຄ້າຍຄືກັນເບິດທຸກຄົນເນາະ, ແຕ່ວ່າຫຼັງຈາກຕົວ U ໄປນີ້ມັນຈະຕ່າງກັນຂອງໃຜຂອງລາວ. ເພາະສະນັ້ນ ບັນຊີອື່ນຈະໂອນມາຫາເຮົານີ້ເປັນໄປບໍ່ໄດ້ເນາະ. ໃຫ້ທຸກຄົນຄັດລອກ ຫຼືວ່າພິມໃສ່ຄືເກົ່າເດີທຸກຄົນ. ຕົວນີ້ເລກບັນຊີຜູ້ຮັບເງິນໃຫ້ເຮົາໃສ່ 4080 ເດີທຸກຄົນ. ສ່ວນທາງດ້ານລຸ່ມມັນຈະໃຫ້ເຮົາໃສ່ທີ່ຢູ່ຂອງຜູ້ຮັບເງິນ, ໃຫ້ເຮົາໃສ່ One Pickwick ຕົວນີ້ນີ້ທຸກຄົນ, One Pickwick Plaza ນີ້ທຸກຄົນ, Greenwich ນີ້. ໃຫ້ເຮົາໃສ່ຈົນສຸດທ້າຍເລີຍເດີທຸກຄົນ, United States ຕົວນີ້ນີ້ທຸກຄົນ. ຫຼັງຈາກນັ້ນມັນຈະໃຫ້ເຮົາໃສ່ເມືອງເນາະທຸກຄົນ. ເມືອງນີ້ເຮົາໃສ່ຄຳວ່າ Greenwich ເດີທຸກຄົນ. ດຽວຂ້າພະເຈົ້າຈະຂຶ້ນໃຫ້ໜ້າຈໍເນາະ. ທຸກຄົນສາມາດພິມໄດ້. ເຮົາຈະພິມໂຕນ້ອຍໂຕໃຫຍ່ກໍໄດ້ເນາະ. ເຖິງເຮົາຊິພິມໂຕນ້ອຍ ມັນກໍຈະຂຶ້ນໃຫ້ເປັນໂຕພິມໃຫຍ່ຢູ່ແລ້ວເນາະ ໂຕນີ້. ຫຼັງຈາກນັ້ນສຸດທ້າຍມັນຈະໃຫ້ເຮົາໃສ່ປະເທດເນາະ, ໃຫ້ເຮົາເລືອກຄຳວ່າ United States ເດີທຸກຄົນ. ເພາະວ່າມັນເປັນປະເທດອາເມລິກາເນາະ. ນີ້ກໍແມ່ນຈົບໜ້າທີສາມ. ຫຼັງຈາກຈົບແລ້ວ ຂໍ້ມູນຖືກຕ້ອງແລ້ວເນາະ, ໃຫ້ເຮົາກົດຄຳວ່າຕໍ່ໄປອີກທຸກຄົນ. ມາໜ້າທີສີ່. ໜ້າທີສີ່ນີ້ມັນຈະຂຽນຄຳວ່າຈຸດປະສົງຂອງການໂອນເງິນເນາະ. ຢູ່ນີ້ໃຫ້ເຮົາໄປເລືອກເດີທຸກຄົນ, ມັນມີບ່ອນເລືອກທາງດ້ານຂວາມືນີ້ທຸກຄົນ. ໃຫ້ເຮົາໃສ່ dividend ເນາະ. ຫຼັງຈາກເຮົາເລືອກ dividend ແລ້ວ ຊ່ອງທາງດ້ານລຸ່ມອີກ ມັນຈະຂຶ້ນໃຫ້ເຮົາຢູ່ແລ້ວເນາະ dividend. Dividend ເຊັ່ນດຽວກັນ ສອງອັນ dividend ເນາະ. ສ່ວນລາຍລະອຽດການໂອນເງິນເພີ່ມເຕີມ ຖ້າຫາກມີນີ້ທຸກຄົນ ໃຫ້ເຮົາໃສ່ຊື່ຂອງເຮົາເດີທຸກຄົນ. ທາງດ້ານເທິງສຸດນີ້ທຸກຄົນ U22 ນີ້ນະ, ຂອງຂ້າພະເຈົ້າຈະເປັນ U22 ເນາະ. ສ່ວນຂອງທຸກຄົນອາດຈະເປັນ U ອື່ນກໍໄດ້ ເພາະວ່າເລກບັນຊີຂອງເຮົາມັນຕ່າງກັນຢູ່ແລ້ວເນາະທຸກຄົນ. ໃຫ້ເຮົາຄັດລອກທັງ UID ຂອງເຮົາ ທັງຊື່ເລີຍເດີທຸກຄົນ. ດຽວຂ້າພະເຈົ້າຈະກວມໃຫ້ເນາະ. ທຸກຄົນສາມາດເຮັດຕາມໄດ້. ເມື່ອເຮົາໃສ່ລາຍລະອຽດແລ້ວເນາະ, ທາງດ້ານລຸ່ມມັນຈະຂຽນຄຳວ່າຄ່າທຳນຽມການໂອນ. ໂຕນີ້ຖ້າມັນເລືອກໃຫ້ເຮົາຢູ່ແລ້ວ SHA ເນາະ, ໃຫ້ເຮົາເລືອກໂຕນີ້ເລີຍເດີທຸກຄົນ, ຄລິກເຂົ້າໄປ SHA ນີ້ທຸກຄົນ. ສ່ວນບັນທຶກແບບຮ່າງນີ້ເຮົາບໍ່ບັນທຶກກໍໄດ້ເດີທຸກຄົນ, ເພາະວ່າຂ້າພະເຈົ້າບໍ່ເຄີຍບັນທຶກເນາະ. ແຕ່ວ່າຂ້າພະເຈົ້າໂອນແຕ່ລະເທື່ອ ຂ້າພະເຈົ້າກະໄດ້ກອກຂໍ້ມູນໃໝ່ທຸກເທື່ອເນາະ, ເພາະວ່າເທົ່າທີ່ຂ້າພະເຈົ້າຮຽນມາກະບໍ່ໄດ້ບັນທຶກເນາະ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າຕໍ່ໄປເລີຍເດີທຸກຄົນ. ຫຼັງຈາກເຮົາກົດແລ້ວເນາະ, ໜ້າຕໍ່ໄປມັນກະໂຊສະແດງວ່າເຮົາໂອນເງິນນັ້ນເທົ່າໃດ, ຄ່າທຳນຽມເທົ່າໃດເນາະ, ຍອດລວມທັງຫັກຄ່າທຳນຽມ ທັງເງິນທີ່ເຮົາໂອນ ມັນກະຈະລວມມາໃຫ້. ແຕ່ຖ້າຫາກວ່າທຸກຄົນບໍ່ໄດ້ຄົງເງິນໄວ້ໃນບັນຊີ 30 ຫຼຽນ ມັນກະຈະໂອນບໍ່ໄດ້ເນາະທຸກຄົນ. ເພາະສະນັ້ນທຸກຄົນສາມາດເລື່ອນລູກສອນອອກທາງດ້ານເທິງຊ້າຍມືນີ້ທຸກຄົນ ເລື່ອນອອກໄປເລື່ອນອອກໃໝ່ ໃຫ້ເບິ່ງວ່າລະອຽດແລ້ວບໍ່ ຖືກເບິດແລ້ວບໍ່ ສາມາດເລື່ອນໄດ້ເດີທຸກຄົນເດີ ຂໍ້ມູນເຮົາມັນຈະບໍ່ຫາຍ ຫຼືວ່າຖ້າເຮົາໃສ່ເງິນບໍ່ຖືກເນາະ ເຮົາກໍສາມາດເລື່ອນອອກໄປໃສ່ບ່ອນໜ້າປ້ອນຈຳນວນເງິນ ແລ້ວເຮົາກໍແກ້ໄຂໄດ້ ຈາກນັ້ນເຮົາກໍກົດຕໍ່ໄປ ຕໍ່ໄປ ມັນກໍຈະມາໜ້າເກົ່າ ໜ້າໂອນເງິນ ເຮົາກໍສາມາດເລື່ອນເບິ່ງວ່ານີ້ແມ່ນຄ່າທຳນຽມ 5 ຫຼຽນ 15 ຫຼຽນ ຍອດໂອນລວມເທົ່ານີ້ເທົ່ານີ້ ມັນກໍຈະບອກ ຂໍ້ມູນຢູ່ລຸ່ມສຸດມັນກໍຈະບອກ. ຖ້າຫາກວ່າຖືກເບິດແລ້ວ ເຮົາກໍສາມາດກົດໂອນເງິນເຂົ້າໄປເລີຍເດີທຸກຄົນ. ເມື່ອກົດໂອນແລ້ວເນາະທຸກຄົນ ທຸກຄົນສາມາດແຄັບໄວ້ໄດ້ເນາະທຸກຄົນ ເພື່ອມີຫຍັງຜິດພາດ ເຮົາກໍສາມາດເອົາຂໍ້ມູນໂຕນີ້ໄປສອບຖາມທາງໂບຣກເກີໄດ້ເນາະ ຖ້າສົມມຸດວ່າມັນຜິດພາດນະທຸກຄົນ. ແຕ່ຖ້າຫາກວ່າມັນບໍ່ຜິດພາດ ສ່ວນຫຼາຍແລ້ວມັນກໍຈະບໍ່ໄດ້ຜິດພາດອີ່ຫຍັງຂະໜາດນັ້ນເນາະທຸກຄົນ. ຂ້າພະເຈົ້າກໍໂອນແບບນີ້ຕະຫຼອດຫ້າຫົກເທື່ອແຫຼະ ມັນກໍບໍ່ໄດ້ຜິດພາດເນາະທຸກຄົນ. ເອົາ ຫຼັງຈາກເຮົາກົດໂອນຢູ່ໜ້າຈໍໂທລະສັບແລ້ວເນາະທຸກຄົນ ມັນຈະມີຄຳວ່າ Finish ຢູ່ຄອມນະທຸກຄົນ ທາງດ້ານລຸ່ມເນາະ ຂວາມື ມັນຈະຂຶ້ນຄຳວ່າ Finish ບັດນັ້ນໃຫ້ເຮົາກົດຄຳວ່າ Finish ໄດ້ເດີທຸກຄົນ. ຫຼັງຈາກນັ້ນກໍຖືວ່າສຳເລັດເດີທຸກຄົນເດີ. ໂອນຄັ້ງແລກກໍຊິປະມານນີ້ເດີທຸກຄົນ. ອັນນີ້ສະເພາະຄົນທີ່ບໍ່ເຄີຍໂອນເນາະ ຄົນທີ່ບໍ່ເຄີຍໂອນນີ້ ມັນຈະໃຫ້ເຮົາປ້ອນຊື່ທະນາຄານການຄ້າ ໃສ່ເລກບັນຊີໂດລາ ແລ້ວກໍປ້ອນຈຳນວນເງິນທີ່ເຮົາຈະໂອນສ່ຳນີ້ຊື່ໆເນາະທຸກຄົນ. ອັນນີ້ສະເພາະຄົນທີ່ບໍ່ເຄີຍໂອນເນາະ. ສ່ວນຄົນທີ່ເຄີຍໂອນແລ້ວ ມັນຈະບໍ່ໃຫ້ເຮົາໃສ່ຫຍັງເດ້ທຸກຄົນ ມີແຕ່ເຮົາປ້ອນຈຳນວນເງິນໃສ່ ຈຳນວນເງິນທີ່ເຮົາຕ້ອງການໂອນເຂົ້າໄປ ແລ້ວເຮົາກໍກົດທາງດ້ານລຸ່ມເລີຍ Next ເລີຍທຸກຄົນ ບໍ່ມີຫຍັງຍາກເນາະ. ສ່ວນບ່ອນຕິກນັ້ນ ເຮົາກໍບໍ່ຕິກກໍໄດ້ເດີທຸກຄົນ. ຈາກນັ້ນ ບໍ່ວ່າເຮົາຈະໂອນຄັ້ງແລກ ຫຼືວ່າໂອນຄັ້ງທີສອງ ຂໍ້ມູນທີ່ມັນຈະໂຊ ມັນກໍຈະໂຊຄືເກົ່າເດີທຸກຄົນ. ໜ້ານີ້ຄືເກົ່າ ມັນກໍຈະໂຊບ່ອນນີ້ຄືເກົ່າ. ເພາະສະນັ້ນໃຫ້ເຮົາເຮັດແບບເກົ່າ ຫຼືຖ້າໃຜຢາກໃຫ້ມັນງ່າຍກໍສາມາດແຄັບ ຖ້າມັນແຄັບບໍ່ໄດ້ ເຮົາກໍເອົາໂທລະສັບອື່ນມາຖ່າຍໄວ້ແຕ່ລະໜ້າ ແຕ່ລະໜ້າຂອງ BC1 ທີ່ເຮົາໂອນໄປນະທຸກຄົນ ເພື່ອມັນຈື່ງ່າຍ ເທື່ອໜ້າເຮົາໂອນແລ້ວມັນກໍຊິງ່າຍຂຶ້ນຫັ້ນນະທຸກຄົນ. ສ່ວນເວລາໃນການໂອນເນາະທຸກຄົນ ຖ້າຫາກວ່າເຮົາໂອນຄັ້ງແລກ ແນະນຳບໍ່ໃຫ້ໂອນວັນສຸກເດີທຸກຄົນ ເພາະວ່າມັນຈະໃຊ້ເວລາໜຶ່ງມື້ຫັ້ນນະທຸກຄົນ. ຖ້າເຮົາໂອນວັນສຸກ ມື້ອື່ນມາວັນເສົາວັນທິດ ໂບຣກເກີກໍປິດ ຕະຫຼາດປິດຈັ່ງຊີ້ນະ. ເພາະສະນັ້ນເຮົາຕ້ອງໄດ້ຖ້າວັນຈັນມັນຈຶ່ງເຂົ້າຈັ່ງຊີ້ ມັນກໍຊິຊັກຊ້າເນາະ. ເພາະສະນັ້ນຂ້າພະເຈົ້າແນະນຳໃຫ້ໂອນວັນອື່ນທີ່ບໍ່ແມ່ນວັນສຸກ ອັນນີ້ສະເພາະຄົນທີ່ໂອນຄັ້ງແລກເນາະ ເພາະວ່າມັນໃຊ້ເວລາໜຶ່ງມື້ເດ້ທຸກຄົນ. ຖ້າຫາກວ່າເຮົາເຄີຍໂອນແລ້ວ ເຮົາກໍສາມາດໂອນມື້ໃດກໍໄດ້ເນາະ ມັນຈະເຂົ້າພາຍໃນ 4 ຫາ 5 ຊົ່ວໂມງ ມັນກໍເຂົ້າແລ້ວ ຖ້າຫາກວ່າເຮົາເຄີຍໂອນຫັ້ນນະທຸກຄົນ. ແລ້ວກະເວລາຂອງການໂອນກໍແມ່ນຈັນຫາສຸກຫັ້ນແຫຼະທຸກຄົນ ສາມາດໂອນໄດ້ເນາະ. ແຕ່ວ່າຖ້າໃຫ້ແນະນຳ ກະຄົນທີ່ໂອນເປັນຄັ້ງແລກ ກະໃຫ້ໂອນຈັນຫາພະຫັດເນາະ. ສ່ວນຄົນທີ່ເຄີຍໂອນແລ້ວ ກະໂອນຈັນຫາສຸກໄດ້ ເສົາທິດມັນຈະໂອນບໍ່ໄດ້ເນາະ ເພາະວ່າໂບຣກເກີມັນປິດ. ເອົາ ກໍຖືວ່າຄລິບນີ້ຂໍຈົບລົງພຽງສ່ຳນີ້ເດີທຸກຄົນ ພໍ້ກັນຄລິບໜ້າ ຂໍຂອບໃຈ.